ບັດຊິໝານບໍ່ໄດ້ຍາກເດ້. ໂອ້ ນົກເປົ້າບໍ່ເຂົ້າທີແລກ ອຸກໃຈຢູ່ ສຸດທ້າຍມາຕອນແລງໄດ້ເຫັນ. ເປັນເລື່ອງໃນເລື່ອງເດ້ ເຮົາກະໄດ້ຢູ່ ໝານຢູ່ເດ້ ພໍໄດ້ກິນຢູ່ເດ້. ໂອ້ຍ ຄັກແລ້ວ ຄັກແລ້ວ. ເອົາ ໄດ້ເລື່ອງ ໄດ້ເລື່ອງນີ້. ໂອ້. ສະບາຍດີ ສະບາຍດີປີໃໝ່ ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເດີ. ສະບາຍດີປີ 2026 ພີ່ນ້ອງເອີຍ. ເປັນຈັ່ງໃດປີໃໝ່ປີນີ້ ໂຊກໝານລ່ຳລວຍຢູ່ບໍ່? ໄປຫຼິ້ນທາງໃດເດ້? ປີໃໝ່ປີນີ້ກະຂໍໃຫ້ພີ່ນ້ອງສຸຂະພາບແຂງແຮງເດີ ລ່ຳລວຍເງິນທອງ ຢ່າເຈັບຢ່າຈົນພີ່ນ້ອງເອີຍ. ນີ້ກະອາກາດໜາວໆ ຕອນເຊົ້າ ພາກັນຈິບກາເຟກ່ອນ ຮ້ອນ ມີແຮງເດ້. ກະບ່າວກຸ້ງຕຽມຊິເຂົ້າປ່າພີ່ນ້ອງ ຕຽມຊິໄປຫາກິນ ຫາຢູ່ຫາກິນ ໄປຄົນດຽວໄດ໋ ສາມີຢູ່ກັບລູກຊາຍຢູ່ເຮືອນ ໄປກະນອນຄືນໜຶ່ງ ນອນຄືນໜຶ່ງ. ແຕ່ໄດ້ນອນໄດ້ນອນຄ້າງຄືນ ຄືນໜຶ່ງ ຢູ່ເຮືອນສອງຄົນລະເຈົ້າໜຶ່ງ. ເປັນຫຍັງ ນອນຄືນດຽວ ວັນຈັນກໍມາແລ້ວເນາະ ວັນຈັນກໍມາ ປະມານບ່າຍໆ ເພິ່ນກໍລົງມາແລ້ວ. ບໍ່ມີແນວກິນແລ້ວພີ່ນ້ອງ ໝົດແນວກິນແລ້ວ ເຂົ້າປ່າຫາແນວຢູ່ແນວກິນກ່ອນ. ກະປີໃໝ່ປີນີ້ ເຂົ້າດາວຢູ່ເຮືອນ ບໍ່ໄດ້ໄປໃສພີ່ນ້ອງເອີຍ ມີແຕ່ໄປກິນນຳພີ່ນ້ອງ ເພິ່ນມາແຕ່ໄທ ພີ່ນ້ອງມາແຕ່ໄທ ໄປກິນ ກິນຫຍັງກໍມື້ນັ້ນ? ປີ້ນໝູ ແລ້ວກະຕົ້ມໄກ່ ມີແຕ່ເອື້ອຍນ້ອງເອງເດ້ພີ່ນ້ອງ ກິນແລ້ວ ແລ້ວກະມາ ແລ້ວກະບໍ່ໄດ້ໄປໃສເລີຍ ບໍ່ໄດ້ໄປທ່ຽວໃສ ພາກັນຢູ່ ສາມີກັບອານົນກະນອນ ເນາະ ບໍ່ໄດ້ໄປມື້ນັ້ນ ບໍ່ສະບາຍ. ມີແຕ່ບ່າວກຸ້ງໄປຄົນດຽວພີ່ນ້ອງເອີຍ. ກຸ້ງກະຊິໄປປ່າ ຈັ່ງໃດກະຕິດຕາມເບິ່ງນຳກັນພີ່ນ້ອງ ວ່າຊິໄດ້ຊິໝານຢູ່ບໍ່ ເປັນກຳລັງໃຈໃຫ້ແດ່ເດີ ບໍ່ໄດ້ເຮັດຄລິບດົນແລ້ວພີ່ນ້ອງເອີຍ. ຕັດພາບມາທາງນີ້ກະມາຮອດປ່າແລ້ວເດ້ພີ່ນ້ອງເອີຍ ມາຈອບນົກເປົ້າຢູ່ກົກໄຮ່ຄືເກົ່າ ມາກັບນາຍພານແຈັກ ຂີ່ລົດຈັກມາ ນີ້ກົກໄຮ່ກໍຢູ່ເທິງນີ້ນະ. ກໍບໍ່ສູງປານໃດ ຕິດຕາມເບິ່ງພີ່ນ້ອງເອີຍ ຊິໄດ້ຊິໝານບໍ່ບັດນີ້ ມາສອງຄົນ. ຕາດົນເລີຍ ບໍ່ໄດ້ມານີ້. ຫຼໍ່ແທ້ມາບໍ່ໄດ້ ໃສ່ແວ່ນນີ້ເວີຍ. ຄົນຫຼໍ່ເນາະພີ່ນ້ອງເນາະ ຜູ້ສາວບໍ່ມັກຊິຫາກິນໝານນະພີ່ນ້ອງ. ຜູ້ບ່າວຫາກິນໝານ. ກົກໄຮ່ກະບໍ່ໄດ້ສູງປານໃດ ປະມານ 40 ປາຍ ຫຼື 50 ນີ້ແຫຼະ. ນີ້ ບັກໄຮ່ກຳລັງສຸກຄັກເດ້ພີ່ນ້ອງເອີຍ. ມາກີ້ນີ້ນົກເປົ້າ ເຫັນນົກເປົ້າ ແຕ່ມັນຕື່ນສຽງເວົ້າກັນ ມັນເລີຍອອກໄປ ໄດ້ຍິນແຕ່ສຽງ ໄດ້ຍິນແຕ່ສຽງມັນ. ເບິ່ງຕອນແລງໆ ຈັ່ງໃດມັນເຂົ້າມາໃໝ່. ມາຮອດປ່າແລ້ວ ມາຮອດປຶບແລ້ວກະພາກັນຢູ່ຄົນລະແຈເດ້ ເຮັດຮ່າງແລ້ວກະດັກຢູ່ກົກໄຮ່ ສ່ວນໝູ່ຢູ່ອີກຝັ່ງນັ້ນ ບ່າວກຸ້ງຢູ່ຝັ່ງນີ້ ຢູ່ຄົນລະເບື້ອງພີ່ນ້ອງເອີຍ. ຕອນມາແຕ່ບິດກີ້ນີ້ຫາ ໄດ້ຍິນສຽງນົກ ມັນແຕກຕື່ນ ພໍດີເຮົາມາຮອດເຮົາກໍເວົ້າກັນນະ ຈອດລົດໃກ້ໆ ນີ້ ແລ້ວກໍເວົ້າກັນ ມັນໄດ້ຍິນແຕ່ສຽງນົກເປົ້າບິນອອກ. ກົກໄຮ່ກະພໍດີຍິງ ບໍ່ສູງພີ່ນ້ອງເອີຍ ຢູ່ຄົນລະເບື້ອງ. ຕອນມາກໍບໍ່ໄດ້ຖ່າຍຄລິບເກັບພາບບັນຍາກາດໃຫ້ພີ່ນ້ອງເບິ່ງເດີ ເພາະວ່າບ່າວກຸ້ງຂັບລົດພີ່ນ້ອງເອີຍ. ກໍບໍ່ໄກປານໃດ ປະມານຊົ່ວໂມງປາຍ 2 ຊົ່ວໂມງນີ້ແຫຼະ ປະມານນັ້ນແຫຼະ. ທາງກໍບໍ່ໄດ້ຍາກ ເພາະວ່າມັນວິດຍາມຝົນແລ້ວເດ້ ຍາມນີ້ໄປມາສະດວກຢູ່ ລົດຈັກກໍຮອດຄົງທີ່ເລີຍ ຮອດກົກໄຮ່ເລີຍ. ມາເກັບນົກ ນົກນ້ອຍ ມີສອງໂຕ ໄດ້ຈັບຢູ່ງ່າດຽວນະ. ນີ້ກົກໄຮ່ກະ ກົກໄຮ່ກະສາມຕົ້ນຕິດກັນ ຕົ້ນດຽວຫັ້ນແຫຼະ ນີ້ເປັນອັນນັ້ນມັນ ຕິດກັນລົງມາເລີຍ. ຢູ່ບໍ່ໄກເດ້ ນີ້ບ່ອນເຮົານັ່ງກະ ນີ້ຄອນມັນ ບ່ອນເຮົາກາດ. ນົກຍັງເຂົ້າບໍ່ຫຼາຍປານໃດ. ກົບໄຮ່ກໍໃກ້ໆ ອີກຜູ້ໜຶ່ງຢູ່ພາກນະ ຢູ່ຄົນລະພາກ. ນີ້ນົກກະດອກ ນົກກະເທດ ນົກກະດອກຕົວໜຶ່ງ ນົກເປົ້າກໍບໍ່ເຫັນມັນ. ຕອນມານະເຫັນມັນຮ້ອງຢູ່ ເຮົາປາກແລ້ວມັນອອກ. ຕາເວັນບ່າຍນະ ຫິວເຂົ້າແລ້ວບັດນີ້ ປີ້ງນົກກະເທດກິນຕອນທ່ຽງ ໃກ້ຊິສຸກແລ້ວ. ມັນຈະແຈດໄດ໋ ຂອງກິນຢູ່ປ່າເຮົາ ລອງຕຳໆໜ້ອຍໜຶ່ງ ຈະໄດ້ກິນໄວ. ຈະໄດ້ເຮີ້ຍມື້ນີ້? ໂອ້ຍ ບໍ່ຄັກປານໃດ. ນົກບໍ່ຢາກເຂົ້າປານໃດເນາະ. ນົກບໍ່ຢາກເຂົ້າປານໃດ. ຕອນເຊົ້າມື້ອື່ນພຸ້ນແຫຼະມັນເຂົ້າ. ມາລຸ້ນເບິ່ງມື້ເຊົ້າພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກິນກ່ອນ ຫິວເຂົ້າ. ຫິວເຂົ້າ. ນີ້ໃກ້ຊິສຸກແລ້ວ ອີກແປັບໜຶ່ງ. ຜົນງານກໍໄດ້ສ່ຳນີ້ແຫຼະພີ່ນ້ອງ. ແປັບໜຶ່ງ ນະ ຜົນງານ ໄດ້ຢູ່ ພໍໄດ້ຢູ່ ພໍໄດ້ກິນພີ່ນ້ອງ. ພໍໄດ້ກິນ. ມາຄາບແລງສ່ຳນີ້ແຫຼະເນາະ ພໍໄດ້ກິນ. ນີ້ ອັນນີ້ກໍໃກ້ຊິສຸກແລ້ວພີ່ນ້ອງເອີຍ. ມັນຄັກດີເດ້. ເລື່ອງເນາະ ກິນເຂົ້າເດີພີ່ນ້ອງເດີ ກິນເຂົ້ານຳກັນ. ສຸກແລ້ວ. ນົກກະເທດ ປໍ ມັນຄັກເລີຍ ກັບນົກເປົ້າ. ສຸດຍອດ ສຸດຍອດ ສຸດຍອດ. ບໍ່ ເຂົ້າທ່າແທ້ນີ້. ເອົາທ່າພີ່ນ້ອງເນີ້ຍ ມາ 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 ມາ. ລົດຊາດມັນຄັກແທ້ ບໍ່ເຄີຍປ່ຽນ. ກິນເຂົ້າຢູ່ປ່າມັນຈັກແຊບເດ້. ຮູ້ບໍ່ເປັນຫຍັງຈຶ່ງແຊບ? ມັນບ່າຍໂມງແລ້ວ. ຢູ່ປ່າກິນເຂົ້າບໍ່ຕົງເວລາແຊບ. ບໍ່ຫິວຄັກກິນ. ສຸດຍອດ. ບ້ານວ່າບໍ່ຄັກໃນບ້ານ. ຕອນແລກນົກເປົ້າເຂົ້າໄປນີ້ ເຂົ້າຕອນແລກ ເຮົາໄລ່ມັນໄປເລື້ອຍ ມັນກິນກໍອີ່ມແລ້ວ ພັກຜ່ອນ 3 ໂມງຫັ້ນມາ. 3 ໂມງ 4 ໂມງມາ. ດຽວຊິໄປດັກດອກເອງ ຄອນບໍ່ໄດ້ວະ. ໂອ້ ໃສ່ແວ່ນອີກເນາະ ກັນແດດ. ໂອ້ ສຸດຍອດ ສຸດຍອດ. ມາເວົ້າ ຫິວເຂົ້າແລ້ວເບິ່ງນີ້ ຫິວເຂົ້າແຮງມື້ນີ້ພີ່ນ້ອງເອີຍ. ມັນຈະບ່າຍໂມງຈະກິນເຂົ້າ. ເຂົ້າແຊບ. ຢາກກິນເຂົ້າແຊບນະນີ້ ກິນເຂົ້າບ່າຍໂມງ. ຕຳກັບແຈ່ວໝາກກອກ. ໄປສະບາຍກິນເຂົ້າບໍ່ແຊບນີ້ ເຫັນຄລິບແລ້ວກິນເຂົ້າແຊບທັນທີນະແມ່. ສຸດຍອດເລີຍ. ກິນເຂົ້າບໍ່ທັນແລ້ວ ນົກກະໂດກເຂົ້າເອງ. ນີ້ ນົກກະໂດກພວບອີກຕົວໜຶ່ງ. ນັ້ນ ອີ່ມເລີຍບໍ່? ໄດ້ນົກອີ່ມເລີຍ. ເອົາໄວ້ກ່ອນ. ເດ້ ໄດ້ນົກກະໂດກສອງໂຕ ນົກເປົ້ານະ ຍັງບໍ່ເຂົ້າ. ເຮີ້ຍ ຕອນແລງນ້ອຍ ບໍ່ຕ້ອງຫ່ວງ. ບໍ່ຕ້ອງຫ່ວງ ຕອນແລງຈັ່ງໃດເນາະ. ເພິ່ນຫາກັນ 2 ໂມງ. ໝາກໄຮກໍສຸກຄັກເລີຍເດ້. ໝາກໄຮສຸກຄັກ ແຕ່ນົກເປົ້າບໍ່ເຂົ້າ ມີແຕ່ນົກນ້ອຍເຂົ້າ. ນົກກະເທດ ເຫັນຫຼາຍຢູ່ນົກກະເທດນະ ແຕ່ນົກເປົ້າບໍ່ເຂົ້າຈັກໂຕເລີຍ. ໂອ້ຍ ວ່າຊິໄດ້ນົກເປົ້າມາລາບແຊບໆ ບໍ່ໄດ້ຊ້ຳ ໄດ້ແຕ່ນົກກະເທດ. ນົກກະເທດນີ້ຫຼາຍຢູ່ນີ້ ມີແຕ່ນົກກະເທດຢູ່ໃນເຄິ່ງແຍງ. ໄປແລ້ວນະ ໄປລັດຢູ່ຄອນເດນະ ມັນມີຄອນນົກເປົ້າ ໄປດັກຖ້າຊື່ໆ ບາງເທື່ອມັນມາ. ຕໍ່ນົກເປົ້າ ຕໍ່ນົກເປົ້າຕົວນີ້ ກຳລັງມາ ກຳລັງມາ. ບໍ່ມາຈັກເທື່ອ ຕໍ່ເອົານົກເປົ້າກະ. ມາແລ້ວ ມາແລ້ວ ມາແລ້ວ. ຕໍ່ນົກເປົ້າເຂົ້າກໍບໍ່ໄດ້ຊັ້ນພີ່ນ້ອງເອີຍ ຍິງນົກເປົ້າບໍ່ຖືກ. ເກັບເຄື່ອງໄດ້ບັດນີ້ເດ້ ຊິໄປຫາບ່ອນນອນ ຕາເວັນເລີ່ມຕົກແລ້ວ ຫາບ່ອນນອນແລ້ວກໍເຮັດຢູ່ເຮັດກິນ. ຕອນແລງໆກໍຊິເລາະກ້ານຕໍ່ ມາຫາບ່ອນຢູ່ບ່ອນນອນໄດ້ບັດນີ້ ອອກມາແຕ່ກົກບັງໄຮນະ. ຕໍ່ນົກເປົ້າກໍບໍ່ໄດ້ຊ້ຳ. ພາກັນຜູກເປນະ ຊິຜູກເປຢູ່ບ່ອນນີ້ ແລ້ວກະອັນນີ້ເປັນບ່ອນດັງໄຟ ອາກາດໜາວໆເດ້ ເດ້ ຜູກເປເດ້ ເອົາໄມ້ຄ້ຳ. ສ່ວນທາງນີ້ກໍຈະເປັນຫ້ວຍເດ້ພີ່ນ້ອງນີ້ ລົງໄປນີ້ກໍຈະເປັນຫ້ວຍ ບ່ອນລ້າງໄມ້ລ້າງມື ສ່ວນໜ້າສ່ວນຕາ ບ່ອນນ້ຳໃຊ້ນ້ຳຢູ່ເຮົາໃກ້ໆນີ້ລະ ບໍ່ໄກ. ດັງໄຟຢູ່ນີ້ລະ ຈັ່ງໃດກະ ອາກາດມັນເຢັນ ພາກັນຜູກເປ ເອົາເປມາຄົນລະອັນ. ປ່ຽນແຜນອີກແລ້ວບັດນີ້ ທີແລກວ່າຊິນອນນອກ ບັດນີ້ເຂົ້າມານອນຢູ່ໃນແລ້ວບັດນີ້. ອາກາດມັນເຢັນນະ ໝອກລົງ ມັນຊິໜາວວ່າ. ບໍ່ຈັກເພິ່ນວ່າຊິໜາວ ເຂົ້າມານອນໃນບັດນີ້ເດ້ ຜູກເປ. ຕອນນັ້ນ ຕອນນີ້ເດ້ ສອງ ເດ້ ເພາະວ່າເຫັນພື້ນໂຄນຢູ່ນີ້ ໂອ້ ກະຕໍໃຫຍ່ນີ້ດັງທີ່ນີ້ເລີຍ ກະຕໍໄມ້ຫຼອນ. ປິ່ນກົ້ນໃສ່ກັນແລ້ວບັດນີ້ ປິ່ນຫົວໃສ່ກັນເນາະ ປິ່ນຫົວໃສ່ກັນນີ້. ໂອ້ຍ ເປັນເລື່ອງແລ້ວ ຜ່ານໆເດ້ ທາງເທິງກະ ໂອເຄ ໂອເຄ ຕົ້ນໄມ້ບັງນ້ຳໝອກ ໄດ້ເລື່ອງແລ້ວບັດນີ້. ທຳງານ ໂອ້ ພັນເລິກອີ່ຫຼີເຮີ້ຍ ພັນເຂົ້າເລິກອີ່ຫຼີຫວາ ນອນມື້ແລກຫຶ້ມເລີຍ. ບໍ່ເປັນຫຍັງເນາະ ທຳມະດາ ມາແຕ່ໄກແກງ ໄປພັນດີ. ມາຮອດບ່ອນພັກພໍດີຄ່ຳ ພໍດີເລີ່ມມືດແລ້ວຕອນນີ້ກະ ໄຄແນ່ ອັນ ມີບ່ອນພັກຢູ່ໃນ. ທີແລກວ່າຊິພາກັນພັກຢູ່ນີ້ເດ້ ບ່ອນດັງໄຟ ຂີ້ຕະໄຟເກົ່າ ແລ້ວກະ ອັນ ຜູກເປໃສ່ໄມ້ບ່ອນກາຍບ່ອນຫຍັງນີ້ ແຕ່ວ່າລືມໄປວ່ານ້ຳໝອກມັນແຮງຍາມນີ້ ຊ່ວງຍາມໜາວເນາະ ນ້ຳໝອກມັນແຮງ ແລ້ວບັດນີ້ຕົ້ນໄມ້ທາງເທິງນີ້ມັນມີຕົ້ນດຽວ ມັນຊິເຢັນ ມັນຊິໜາວພີ່ນ້ອງເອີຍ ກໍເລີຍພາກັນ ອັນ ເຂົ້າໄປຢູ່ໃນພຸ້ນແຫຼະ ບ່ອນບໍ່ກຸ້ງ ອັນ ໃຫ້ເບິ່ງກີ້ນີ້ແຫຼະພີ່ນ້ອງເອີຍ ກັບໄປຜູກເປນອນຢູ່ໃນ ແລ້ວກະດັງຟືນດັງໄຟນອນກັນ ຜູກເປ ເອົາຫົວຈຸ່ມກັນແລ້ວນອນດັງໄຟ. ໄດ້ເລື່ອງຢູ່ເນາະ ຕົວນີ້. ມະນາວໄປລັກນ້ຳມັນກະ ມະນາວຕອນເຊົ້ານະ ຕອນເຢັນ. ດັງແລ້ວ ຂາ ຍັງ ຂານີ້ກໍດັງອີກ ດຽວມັນໜາວເດ້. ໄປ ດັງເອົາເລີຍ ຕາມສະບາຍ. ເຫັນ ດັງອ້ອມຕົວເອງໂລດ. ໜາວຢູ່ຕິເນາະ. ເດ້ ໂອ້ຍ ຄັກແລ້ວ ຄັກແລ້ວ. ເອົາ ໄດ້ເລື່ອງ ໄດ້ເລື່ອງ ນີ້ ໂອ້ ຫົວຈຸ່ມກັນແລ້ວບັດນີ້ ໄປ. ເອົາ ມາເຕັມຄົນເກົ່າ ເອົາຫົວພີ່ເກົ່າ. ມາໃຈ ຫາຕັກນ້ຳກິນກ່ອນບັດນີ້ ຕັກນ້ຳກິນນ້ຳໃຊ້. ຫ້ວຍກໍຫ້ວຍໃຫຍ່ຢູ່ໄດ໋ ແຕ່ວ່າ ຍາມນີ້ນ້ຳມັນຈະບົກແລ້ວ ນ້ຳຍັງໄຫຼຢູ່. ນ້ຳກໍຄັກອີ່ຫຼີ ໂອ້ ເປັນອຸໂມງນ້ຳເລີຍທາງໃນ. ວັງໃຫຍ່ຢູ່ລຸ່ມພີ້ ວັງໃຫຍ່ ຕາມຖ້ຳເນາະ ບໍ່ໄດ້ຖືມອງມາເນາະ ຢູ່ລຸ່ມນັ້ນເປັນວັງໃຫຍ່ອີກວັງໜຶ່ງນະ ຖືມອງມາໃສ່ນີ້ກໍໄດ້ຢູ່ເດ້. ນ້ຳກະ ນ້ຳໃຊ້ ນ້ຳກິນ ນ້ຳກິນເຮົາຍັງຢູ່ ຕັກເອົານ້ຳໃສ່ຊື່ໆດອກ. ໂອ້ ເຢັນຄັກ ນ້ຳນີ້ນ້ຳໄຫຼຕະຫຼອດ ມັນຖ່າຍເທໃໝ່ຕະຫຼອດ. ໄປຫາເຮັດຢູ່ເຮັດກິນໄດ້ບັດນີ້. ກິນເຂົ້າແລງໄດ້ບັດນີ້ ປີ້ງນົກຄືເກົ່າ. ກິນເຂົ້າແລງ ຈ້ຳແຈ່ວເຮົາ ມາ ມາ ກິນເຂົ້າແລງນຳກັນ ສອງສ່ຽວຄືເກົ່າ. ບັນຍາກາດຕອນແລງ ໆ ອາກາດງຽບຈິດ ງຽບຈິດບັດນີ້ ດີຂະໜາດເລີຍ ບັນຍາກາດຫາຍາກ. ອາກາດເຢັນດີພີ່ນ້ອງເອີຍ ໂອ້ຍ ເຫື່ອຈົນສັ່ນ ອາກາດເຢັນດີຈົນເຫື່ອອອກ. ກິນເຂົ້າແລ້ວ ໄດ້ພີ່ນ້ອງ ກິນເຂົ້າແລ້ວພີ່ນ້ອງ ມາກັນແລ້ວບັດນີ້ ພາກັນອອກມາຫາການ. ໂອ້ ໝານພີ່ນ້ອງເອີຍ ໄດ້ເຫັນ ໄດ້ເຫັນ. ນີ້ ໂອ້ ຄັກອີ່ຫຼີພີ່ໂບເນາະ. ໂອ້ ໄດ້ເລື່ອງເລີຍ ນາຍພານເຮົານີ້ ໄດ້ເລື່ອງ ເລື່ອງ. ນີ້ ມາກິນເຂົ້າແລງແລ້ວຮອບດຶກນະ ປະມານ 8-9 ໂມງ. ໂຕ ນີ້ ໂຕ ປະມານຈັກໂລ? ສາມ ປະມານ 3 ໂລເນາະ 3 ໂລ 3 ໂລປາຍພຸ້ນແຫຼະ. ປາໂຕ ຂະໜາດເລີຍ ເລື່ອງ ເລື່ອງຂະໜາດ. ແຈ່ວ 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 ພີ່ນ້ອງ ໝານຢູ່ພີ່ນ້ອງມື້ນີ້ ເຊັ່ນເຄີຍ ເຊັ່ນເຄີຍ. ມີແຮງໄດ້ລືມຮອດເມື່ອຍພີ່ນ້ອງເອີຍ. ກິນເຂົ້າແລ້ວ ແລ້ວກໍພາກັນອອກເລາະເນາະກັບທີມງານ ໝານເດີພີ່ນ້ອງມື້ນີ້ ຫາຍໜ້າຫາຍຕາຫຼາຍດົນແລ້ວ ຍັງໝານຄືເກົ່າພີ່ນ້ອງມື້ນີ້. ບັດຊິໝານບໍ່ໄດ້ຍາກເດ້. ໂອ້ ນົກເປົ້າບໍ່ເຂົ້າທີແລກ ອຸກໃຈຢູ່ ສຸດທ້າຍມາຕອນແລງໄດ້ເຫັນ. ເປັນເລື່ອງ ເລື່ອງ ອັນນີ້ຫາກະຫົວແລງນີ້ ເລາະໄປອີກເທື່ອ ຫາກະ 7 ໂມງນີ້. ຫາກະ 7 ໂມງ 7-8 ໂມງນີ້ແຫຼະ. ໂອເຄ ໂອເຄ ໄດ້ເລື່ອງ ໄດ້ເລື່ອງ ທີມງານເຮົາມື້ນີ້ ໝານ ໝານ. ມັນເບົາ ມັນເປັນເວມເດ້ ເຫັນແມ່ເພື່ອນ ເຫັນຜົມເນາະ. ເປົາໃສ່ກະເປົາ ໂອ້ ຂະໜາດເນາະ. ທີມງານເຮົາໝົດໄດ້ເລື່ອງນະ ສ່ວນນ້ຳ ນ້ຳບໍ່ນະ ໃຫ້ເລືອດລະ. ກຳຕາມມັນລົງຕະຫຼອດແລ້ວ ໂຊງຊື່ໆນີ້ ພາກັນນຳຈົນໃຫ້ແຕກໃຫ້ແຕນ. ໃຄແຕ່ໄປບໍ່ໄກເນາະ ປະມານ 100 ແມັດໄດ້ບໍ່? ໂອ້ຍ 50 ແມັດ 50 ແມັດບໍ່? ຖືກບໍ່ຄັກເດ້. ມັນສູງ. ເອົາ ມາແລ້ວບັດນີ້ ໝານຮອບແລງ ຄືບໍ່ມ່ວນວະ. ກັບມາຮອດບ່ອນແລ້ວບັດນີ້ ເມື່ອຍຍ່າງເລາະ ຫຼັງຈາກທີ່ໄດ້ເຫັນໄປ ເຮົາກໍຍ່າງເລາະໄປປະມານ 2-3 ຊົ່ວໂມງພຸ້ນໃດ໋ ຈຶ່ງໄດ້ກັບມາຮອດບ່ອນ. ເມື່ອຍແລ້ວ ໄດ້ພັກຜ່ອນ. ຕອນນີ້ກໍ 10 ໂມງກວ່າໆ ເກືອບ 12 ແລ້ວແຫຼະ. ໄດ້ເຫັນໂຕໜຶ່ງ ຖືວ່າໝານຢູ່ມື້ນີ້ ຄຸ້ມຄ່າຢູ່ ຄຸ້ມຄ່າຢູ່ເລີຍເນາະ. ຄັກຢູ່ ໄປຮອບແລງ ໄດ້ແຕ່ຫົວແລງ ພໍເດິກໆມາລະເດືອນແຈ້ງ ບັດນີ້ບໍ່ໄດ້ ໄດ້ແຕ່ຫົວແລງເຂົ້າໄປເນາະ. ມີແຕ່ມື້ອື່ນເຊົ້າ ແລ້ວກະແຍກກັນໄປເດີບັດນີ້ ເພາະວ່າໄປເມື່ອກີ້ນີ້ເລາະເຫັນກົກບັກໄຮອີກສອງຕົ້ນ ແຍກກັນໄປ. ທີມງານເຮົາຊິໄປອັນທາງກົກບັກໄຮຫັ້ນ ສ່ວນບ່າວກຸ້ງກະຊິເບິ່ງຢູ່ກົກບັກໄຮເກົ່ານີ້ ບາງເທື່ອວ່ານົກເປົ້າເຂົ້າ ແຕ່ກະນົກຫຼາຍຢູ່ ນົກກະເທດ ນົກກະໂດກ ກະພໍໄດ້ຍິງຢູ່ ພໍໄດ້ຢູ່ເນາະ. ສຳລັບຄລິບນີ້ ວິດີໂອນີ້ກໍຈະໄດ້ຂໍຈົບພຽງເທົ່ານີ້ເດີພີ່ນ້ອງເດີ. ແຕ່ກໍຕ້ອງຂໍຂອບຄຸນຂອບໃຈຫຼາຍໆ ພີ່ນ້ອງ ຂອບມົກຂອບຄຸນທີ່ຕິດຕາມ ແລ້ວກໍຮັບຊົມ ເປັນກຳລັງໃຈໃຫ້. ຄລິບໜ້າພໍ້ກັນໃໝ່ເດີ.